ສະບາຍເນາະ ສະບາຍຂະໜາດ ບໍ່ຕ້ອງຍ່າງກັນເນາະ. ຂອງຄົນເຮົາຊິສະບາຍສ່ຳໃດ ນອກຈາກ ເອົາ ຄລິບນີ້ຂຶ້ນອີກໄດ໋ນີ້ເນາະ ຮອບໜຶ່ງ. ສະຫວັດດີ ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບບ່າວສົມໝາຍຄືເກົ່າເນາະ. ມື້ນີ້ຊິມາເບິ່ງສະຖານີລົດໄຟຟ້າ ຫຼືວ່າ MRT ເນາະພີ່ນ້ອງເນາະ ຢູ່ໃຕ້ດິນເນາະ BTS MRT ເນາະ ຫຼືວ່າຢູ່ສີລົມເນາະພີ່ນ້ອງເນາະ. ຕອນນີ້ຢູ່ສີລົມເນາະພີ່ນ້ອງ. ນີ້ ໂອ້ ຟ້າເຢັນແທ້ໆ ພີ່ນ້ອງເອີຍ ເຢັນຄັກເຢັນແນ່ເລີຍ. ຕອນນີ້ເຮົາກໍຈະມາຊື້ຕົ໋ວແລ້ວເນາະ ຊື້ຄົນໜຶ່ງກໍໄດ້ ແຕ່ວ່າ ນີ້ເນາະ ຈະເປັນວິທີການຊື້ຕົ໋ວເນາະພີ່ນ້ອງ. ໂອ້ໂຫ ຈະມີເຂົ້າອອກ ອອກເຂົ້າເນາະພີ່ນ້ອງ ເຕັມເລີຍເນາະນີ້ເນາະ. ສະເພາະບັດ ຫຼືວ່ານີ້ເນາະ. ໂອ້ ນີ້ ຈຸດທີ່ເຂົາໄປຊື້ຕົ໋ວກໍລຽນຄິວກັນເຂົ້າໄປເນາະພີ່ນ້ອງ. ດຽວເຮົາມາເບິ່ງວ່າ ຖ້າເບິ່ງຖ້າຊົມນຳກັນເນາະ ຕອນຊື້ຕົ໋ວ. ນີ້ເນາະ ວິທີການເຂົ້າ ເຮົາກໍເອົາບັດ ຫຼືວ່າເອົາຫຼຽນມາແປະ ແລ້ວເຮົາກໍຜ່ານໄປໄດ້ເນາະພີ່ນ້ອງ. ນີ້ ໂອ້ ໂອ້ ນີ້ວິທີການເນາະພີ່ນ້ອງເນາະ. ນີ້ ວິທີການ ການຜ່ານທາງ ຫຼືວ່າການຜ່ານ ຊິເຂົ້າໄປນັ່ງລົດ ນັ່ງ BTS ເນາະພີ່ນ້ອງເນາະ. ນີ້ ເອົາເບິ່ງໃຫ້ເບິ່ງແດ່ ນີ້ເນາະ ວິທີ. ໂອ້ ນີ້ພີ່ນ້ອງ ນີ້ເນາະ ວ້າວ ເຂົ້າມາເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ນີ້ເນາະ ຄົນທີ່ພາມາກໍຄືບ່າວໄຊພາເລາະເນາະພີ່ນ້ອງ. ນີ້ ວ່າຄົນຊິໜ້ອຍຊິຫຼາຍສ່ຳໃດ ໄປເບິ່ງຕອນຂຶ້ນລົດເນາະພີ່ນ້ອງ ວ່າຄົນຊິຫຼາຍປານໃດເນາະ. ນີ້ ແມ້ແຕ່ລົງຍັງມີບັນໄດເລື່ອນເດີພີ່ນ້ອງເອີຍ. ນີ້ໆ ສຸດຍອດອະລັງການອີ່ຫຼີ. ວ້າວ ບໍ່ຕ້ອງຍ່າງ ບໍ່ຕ້ອງເດີນເນາະພີ່ນ້ອງ ຢືນຢູ່ຊື່ໆກໍໄຫຼລົງເອງ. ປາດໂທ້ ປະເທດໄທ ນີ້ຄືສຸດຍອດອະລັງການ. ນີ້ເນາະ ກໍຈະເປັນທາງຂຶ້ນທາງລົງເນາະພີ່ນ້ອງນີ້. ວ້າວ ໄທແລນ ສຸດຍອດອະລັງການຈິງໆ ພີ່ນ້ອງ. ນີ້ກໍບ່າວສົມໝາຍລົງມາຮອດຂ້າງລ່າງແລ້ວເນາະພີ່ນ້ອງເນາະ ລົງມາຮອດຂ້າງລ່າງເປັນທີ່ຮຽບຮ້ອຍ ລໍຂຶ້ນລົດຢ່າງດຽວເນາະພີ່ນ້ອງເນາະ. ນີ້ເນາະ ໂອ້ ນີ້ຄືສະຖານີລົດໄຟໄປສູ່ຫຍັງນີ້ ໄປສຸຂຸມວິດ ພະລາມ 9 ຫົວຫຍັງນີ້ ຫ້ວຍຂວາງ ປາຍທາງທ່າພະ. ອໍ ນີ້ເນາະພີ່ນ້ອງເນາະ. ອັນນີ້ຄືເຮັດຫຍັງນີ້ບ່າວ? ນັ່ງຖ້າລົດບໍ່ ຫຼືວ່າ ນັ່ງຖ້າລົດ ຍ່າງດຸໄດ້ໝົດ. ໂອ້ ເນາະ ເພິ່ນເມື່ອຍເນາະພີ່ນ້ອງເນາະ ເພິ່ນເມື່ອຍ ເພິ່ນນັ່ງຖ້າລົດເນາະນີ້ເນາະ. ເມື່ອຍໆ ພີ່ນ້ອງ. ຄືວ່ານັ່ງນີ້ກໍສະບາຍເນາະ ສະອາດເນາະ ບໍ່ເປື້ອນບໍ່ຫຍັງເນາະ. ເພິ່ນຮຽບຮ້ອຍສະອາດ ນອນສະບາຍເລີຍເນາະ. ແມ່ນ ໂອ້ໂຫ ຄົນໄດ້ນອນກໍຊິນອນ. ໜຸ່ມລາວຕົກຕະລຶງເລີຍພີ່ນ້ອງ ເພື່ອວ່າເພິ່ນໄດ້ມານັ່ງ ແມ່ນ ລົດໄຟໃຕ້ດິນເນາະພີ່ນ້ອງເນາະ. ຂະໜາດໃຕ້ດິນນີ້ ໂອ້ ພື້ນດິນນີ້ຄືເຈົ້າພະອິນນີ້ພີ່ນ້ອງ ນັ່ງຢູ່ພະອິນໃຕ້ດິນພີ່ນ້ອງ. ໂອ້ ເມືອງບາດານພີ່ນ້ອງ ເມືອງບາດານແຫ່ງລົດໄຟ. ແມ່ນ ເມືອງບາດານແຫ່ງລົດໄຟເນາະພີ່ນ້ອງ ແມ່ນລົດໄຟພະຍານາກເລີຍພີ່ນ້ອງ. ນີ້ເນາະ ຄົນ ຖ້ຳພະລືສີບໍ່? ນີ້ເນາະ ຄົນໃນການທີ່ວ່າເພິ່ນມາຢືນລໍຖ້າຂຶ້ນລົດນຳພີ່ນ້ອງເນາະ. ກໍຈະປະມານນີ້ເນາະ ຖ້າເບິ່ງຕອນຂຶ້ນລົດວ່າຄົນຢູ່ໃນລົດໄຟຊິຫຼາຍຊິໜ້ອຍສ່ຳໃດເນາະ. ລົດມາແລ້ວພີ່ນ້ອງເນາະ. ອໍ ໂຕ ຄົນໃນລົດຄືວ່າຫຼາຍອີ່ຫຼີພີ່ນ້ອງ ອັນນີ້. ໂອ້ໂຫ ຄົນມາລໍຂຶ້ນລົດພີ່ນ້ອງເອີຍ ບໍ່ວ່າຢູ່ນອກຢູ່ໃນ. ນີ້ເນາະ ຕອນຂຶ້ນເນາະ. ໄປ ເລັດໂກ້ ເຮົາຂຶ້ນມາເບິ່ງນຳກັນເລີຍເນາະພີ່ນ້ອງ. ອໍ ໂທ້ ຄົນຫຼາຍຂະໜາດພີ່ນ້ອງເອີຍ. ກໍຈະມີທີ່ນັ່ງແດ່ ແລ້ວກໍມີບ່ອນຢືນແດ່ເນາະພີ່ນ້ອງ. ຜູ້ນັ່ງກໍສຳລັບຜູ້ທີ່ວ່າ ໃຫ້ຜູ້ທີ່ແກ່ ຫຼືວ່າຜູ້ທີ່ມີອາຍຸ ສູງໄວອາຍຸ ໃຫ້ກັບຜູ້ມີທ້ອງ ຫຼືວ່າເດັກນ້ອຍເນາະພີ່ນ້ອງເນາະ ບ່ອນນັ່ງນີ້ນະ. ຜູ້ໃດມາບໍ່ທັນກໍຢືນເອົາແບບນີ້ແຫຼະເນາະພີ່ນ້ອງ ນັ່ງລົດໄຟຟ້າປະເທດໄທໃຕ້ດິນພີ່ນ້ອງເອີຍ. ນີ້ເປີດທັງສອງຝັ່ງ ລຸມພິນີພີ່ນ້ອງເອີຍ. ໂປຣດໃຊ້ຄວາມລະມັດລະວັງຂະນະກ້າວອອກຈາກລົດ. Lumpini Station. Please mind the gap between train and platform. ຢາກໄປໃສກໍເບິ່ງເອົາເດີພີ່ນ້ອງເອີຍ. ສະຖານີນີ້ຄືສຸດຢູ່ໃນນີ້ເນາະ. ສະຖານີໃດເພິ່ນກໍບອກຊັດເຈນເລີຍວ່າໄປສະຖານີນັ້ນ ສະຖານີນີ້ນະ. ອ້າວ ຄົນຫຼາຍພີ່ນ້ອງເອີຍ ວັນເສົາວັນອາທິດເນາະ. ລົງມາເປັນທີ່ລຽບຮ້ອຍແລ້ວພີ່ນ້ອງເອີຍ. ນີ້ເນາະ ເຮົາກໍຈະຂຶ້ນໄປຂ້າງບົນຕໍ່ເນາະ ຂຶ້ນລິບຕໍ່ພີ່ນ້ອງ. ນີ້ ອ້າວ ນີ້ບໍ່ຕ້ອງຍ່າງເລີຍເນາະ. ນີ້ກໍຄືຄົນແບບວ່າຢາກຂຶ້ນແບບເລັວທັນໃຈເນາະ ແບບເພິ່ນບໍ່ຢາກຢືນຢູ່ຊື່ໆເນາະ ຢາກຍ່າງປຶດໆໆໆໄປເລີຍເນາະພີ່ນ້ອງ. ໂອ້ ສຸດຍອດອີ່ຫຼີ. ສະຖານີນີ້ກໍ ສິລິກິດ ສິລິກິດບະ ໃຕ້ດິນ ໃຕ້ດິນ ຕະຫຼາດຄອງເຕີຍພີ່ນ້ອງເອີຍ. ຂ້າງບົນຄືຕະຫຼາດຄອງເຕີຍ. ໂອ້ ມີຂາເຂົ້າຂາອອກເນາະພີ່ນ້ອງເນາະ ເບິ່ງເອົາເດີນີ້. ເຮົາກໍຊິປ່ອນຫຼຽນນີ້ລົງໄປເນາະ. ເອົານີ້ເບິ່ງ ກັອບແກັບ ກັອບແກັບ. ອໍ ເອົາ ຮຽບຮ້ອຍພີ່ນ້ອງ. ຂຶ້ນບັນໄດເລື່ອນຕໍ່ເດ້ພີ່ນ້ອງເອີຍ ບາດນີ້ ນີ້ ເບິ່ງເອົາພີ່ນ້ອງ ເບິ່ງເອົານີ້ ເບິ່ງເອົາພີ່ນ້ອງນີ້ ຄວາມທັນສະໄໝເນາະ ເບິ່ງເອົານີ້. ຂະໜາດບັນທາງຂຶ້ນເນາະພີ່ນ້ອງ ຍັງມີບັນໄດເລື່ອນພີ່ນ້ອງ ເບິ່ງເອົາ. ສະບາຍເນາະ ສະບາຍຂະໜາດ ບໍ່ຕ້ອງຍ່າງກັນເນາະ. ຂອງຄົນເຮົາຊິສະບາຍສ່ຳໃດ ນອກຈາກ ເອົາ ຄລິບນີ້ຂຶ້ນອີກໄດ໋ນີ້ເນາະ ຮອບໜຶ່ງນີ້ເນາະ. ໂອ້ ນີ້ເນາະ ປາດໂທ້ ຄືຫຼາຍຊັ້ນແທ້ພີ່ນ້ອງນີ້. ທາງຍ່າງຂຶ້ນກໍມີເນາະ ແຕ່ເພິ່ນຢາກສະດວກສະບາຍ ຄືຂຶ້ນລິບແມ່ນບໍ່? ນີ້ ອັນນີ້ຄືຂັ້ນຕອນສຸດທ້າຍແລ້ວເນາະ. ໂອ້ ພີ່ນ້ອງນີ້ ບໍ່ຕ້ອງຍ່າງ ບໍ່ຕ້ອງເດີນເນາະ. ຍ່າງກໍໄດ້ພີ່ນ້ອງ ກໍຍັງໄວ ຍ່າງກໍໄດ້. ນີ້ເນາະ ຍ່າງຂຶ້ນກໍໄດ້ເນາະພີ່ນ້ອງ. ວ້າວ ສຸດຍອດອີ່ຫຼີ ບ່າວໄຊພາເລາະພີ່ນ້ອງເອີຍ ເພິ່ນພາມາເລາະມື້ນີ້ ເລາະທຸກທີ່ເລີຍ ເພິ່ນພາເລາະມື້ນີ້. ວ້າຍ ບ່າວສະໄໝຈົນລ້າຈົນເມື່ອຍແລ້ວພີ່ນ້ອງ ມານຳເພິ່ນນີ້ ເພິ່ນຈັກພາໄປເລາະທາງໃດແດ່ເນາະ. ນີ້ກໍອອກມາເປັນທີ່ຮຽບຮ້ອຍແລ້ວເນາະ. ຄລິບນີ້ກໍບ່າວສະໄໝຊິຂໍຈົບຄລິບພຽງສ່ຳນີ້ເດີພີ່ນ້ອງເດີ. ເພາະວ່າພີ່ນ້ອງຝັ່ງໄທຝັ່ງລາວເນາະ ຂໍກ່າວຄຳວ່າ ສະຫວັດດີ ແລະ ສະບາຍດີຄັບຜົມ.